ທັກທາຍ FC ສູ່ຄູ່ສູ່ຄົນທຸກໝ່ອງທຸກບ່ອນເດີ. ຕື່ນມາຂອງເຊົ້າວັນຈັນນີ້ເນາະ ຄລິບວິດີໂອປ້າເມົາຖ່າຍໄວ້ເມື່ອວານນີ້ຍັງບໍ່ທັນລົງເບິດເນາະ ເປັນຄລິບທີ່ຕອນທຳພິທີ. ເມື່ອວານນີ້ມີແຕ່ຜູ້ເປິຜູ້ເປິ່ນເດ້ ເມື່ອວານນີ້ ຢູ່ໃນເຮືອນແມ່ໃຫຍ່ໂທເນາະ ກະຜິດພາດປະການໃດຂໍໂທດຂໍອະໄພ ເອົາໄປມາຈົນໄດ້ຫົວ ຫົວແຊວໆ ມີແຕ່ຄົນຫຼົງ ຄົນເປິໆເປິ່ນໆ ເມື່ອວານ ຈັກມັນເປັນອີ່ຫຍັງ ນອນບໍ່ອີ່ມບໍ່ເລີຍພີ່ສັງ. ຄລິບວິດີໂອນີ້ຈະລົງໃຫ້ເບິ່ງນີ້ເນາະ ໃຫ້ FC ໃຫ້ເບິ່ງ ຕອນທີ່ທຳພິທີ ຕອນເພນຫັ້ນເນາະ ເອື້ອຍ ຕອນທີ່ກ່າວຊື່ຜູ້ເຮັດຕົ້ນ ເພື່ອອຸທິດບຸນຫານາງຂວັນ ນາງຂວັນຕາ ພອນບຸຜາ ພີ່ນ້ອງ ນາມສະກຸນພອນບຸຜາເນາະ ແລ້ວກະມີເອື້ອຍສົມມະນັດ ອ້າຍວັນດີ ໄຊຍະນາລີ ພ້ອມທັງຄອບຄົວເນາະ ທາງ USA ເພິ່ນໄດ້ເຮັດຕົ້ນນຳ ແລ້ວກະແມ່ພຸດທາ ທາງຝັ່ງໄທເນາະ ໄດ້ເຮັດຕົ້ນນຳ. ຈຳນວນເງິນຂອງຄອບຄົວເອື້ອຍສົມມະນັດນີ້ 500,000 ກີບ ຂອງແມ່ພຸດທານີ້ 100 ບາດ ເອົາເຮັດຕົ້ນເນາະ ແລ້ວກະມີອີກຫຼາຍໆຄົນເນາະ ທີ່ເພິ່ນອ່ານຊື່. ອັນນີ້ເປັນຫຍັງປ້າເມົາຈຶ່ງເວົ້າຊ້ຳ ພໍ່ບ້ານກະອ່ານກະບໍ່ຖືກ ຈັກມັນເປັນຫຍັງເມື່ອວານນີ້ນະ ເປັນເປິໆເປິ່ນໆ ພີ່ນ້ອງເອີຍ ເປັນກັນເບິດເລີຍເດ້ ກະພໍໄດ້ຫົວ ເອົາໄປມາຄູບາອາຈານເພິ່ນກະຈົນຫົວຂວັນເມື່ອວານນີ້. ເອົາຕິດຕາມຊົມຕາມຄລິບເລີຍເດີພີ່ນ້ອງເດີ. ຂອບອົກຂອບໃຈທີ່ຕິດຕາມເດີ. ຖືວ່າກະໄດ້ເຮັດຕົ້ນກາລະພຶກໜຶ່ງຕົ້ນເນາະ ກະມີປັດໄຈ ທັກທາຍ 100,000 ກີບເນາະ ແມ່ໂທເນາະ ພ້ອມດ້ວຍຄອບຄົວ ຕອນທຳພິທີຕອນທ່ຽງ ກະມີຕົ້ນກາລະພຶກໜຶ່ງຕົ້ນເນາະ ມີປັດໄຈ 100,000 ກີບ ທ່ານວັນດີເນາະ ເອື້ອຍສົມ ວັນດາເນາະ ໄຊຍະກັນທີເນາະ ພ້ອມດ້ວຍຄອບຄົວ ມີປັດໄຈ 50,000 ກີບ. ຕໍ່ມາກະຄູດາວເນາະ ພ້ອມດ້ວຍຄອບຄົວ ມີປັດໄຈ 100 ບາດ ເຮັດຕົ້ນເນາະ ແມ່ພຸດທາ ພ້ອມດ້ວຍຄອບຄົວໜຶ່ງຕົ້ນ ມີປັດໄຈ 100 ບາດເນາະ ແລ້ວກະທ້າວຂວັນເນາະ ຜູ້ເປັນສາມີເນາະ ກະຖືວ່າ 200 ບາດ ໄດ້ເຮັດຕົ້ນນຳເມຍເພິ່ນເນາະ. ບາດນີ້ກະປ້າສຸກັນເນາະ ພ້ອມດ້ວຍຄອບຄົວໜຶ່ງຕົ້ນ 100 ບາດ. ນາງຫວານຕາເນາະ ພ້ອມດ້ວຍຄອບຄົວ ໜຶ່ງຕົ້ນ 100 ບາດ ແລະຊິແມ່ນ 30,000 ກີບນັ້ນນີ້ເນາະ. 10 ເນາະ ແມ່ສົມພົງ ພ້ອມດ້ວຍຄອບຄົວໜຶ່ງຕົ້ນ 100 ບາດ 3,000 ກີບບໍ? ເອົາ ຖືວ່ານາງນ້ອຍ ພ້ອມດ້ວຍຄອບຄົວ ເຮັດນຳນ້ອງໃພ້ນີ້ແຫຼະເນາະ ໜຶ່ງຕົ້ນ 100 ບາດ. ຕໍ່ມາກະແມ່ນທ່ານເພີນ ພ້ອມດ້ວຍຄອບຄົວໜຶ່ງຕົ້ນ 100 ບາດ. 13 ແມ່ຈັນທາເນາະ ພ້ອມດ້ວຍຄອບຄົວໜຶ່ງຕົ້ນ 100 ບາດ. 14 ນາງຫຼໍ່ ພ້ອມດ້ວຍຄອບຄົວໜຶ່ງຕົ້ນ 20,000 ກີບ. 15 ນາງຕິກເນາະ ພ້ອມດ້ວຍຄອບຄົວໜຶ່ງຕົ້ນ 100 ບາດ. 16 ກະຄືຍາດຕິພີ່ນ້ອງທຸກພາກສ່ວນເນາະ ກະໄດ້ນ້ອມນຳມາໃນວັດຖຸທານເນາະ ທານວັດປັດໄຈ ເຂົ້າສານອາຫານແຫ້ງເນາະ ກະຖືວ່າໄດ້ມາສ່ວນບຸນສ່ວນກຸສົນເນາະ. ຂໍໃຫ້ດວງວິນຍານຂອງນາງຫວານຕາເຮົາ ນາງອັນຂວັນຕາເນາະ ມາຮັບຈາກເຮົາເດີ ແຕ່ວ່ານາງຫວານເນາະ ນາງຫວານບໍ່ທັນໄປ ເອົານາງຂວັນຕາ ມີແຕ່ນາງຫວານເນາະ ໄດ້ບຸນນີ້ ເອົາບາດນີ້ ນາງຂວັນຕາ ຖວາຍເລີຍບາດນີ້ ແລ້ວແລ້ວ ພອນບຸຜາ ພີ່ນ້ອງ ມີອ້າຍວັນດີ ໄຊຍະນາລີ ເອື້ອຍສົມມະນັດ ໄຊຍະນາລີ ທາງ USA ໄດ້ເຮັດຕົ້ນນຳ 500,000 ແລ້ວກະແມ່ພຸດທາເນາະ ໂມທະນາ 300 ບາດ ອະນຸໂມທະນາບຸນເດີ ເບິດສຸຜູ້ເບິດສຸຄົນ. ໂຕໃດທີ່ວ່າເວົ້າຜິດພາດ ປ້າເມົາກະເວົ້າ ໂອ້ຍ ຈະແບດສາດເນາະ ມີແຕ່ຕະຫຼົກວ່າ. ສັງຄະທານບໍ່ມີ ບໍ່ມີໄດ້ຜ້ານັ້ນນະ. ຖືຕົ້ນ ສັກຂະຍາວະຫັງ ນິບພານະ ຖືຕົ້ນແດ່ເດີ ສັງຄະຕັງໂຫຕຸ ອະນາຄະເຕກາເລ ເອົາຕົ້ນນັ້ນມາອັນນັ້ນເດີ ຊິໃຫ້ພໍ່ໃຫຍ່ຖືແທນ ການໃຫ້ເຂົ້າຂອງ ພໍ່ໃຫຍ່ ຂໍຈົ່ງສຳເລັດ ເຈົ້າເຄນ ເອົາ ເປັນຕົວແທນໃຫ້ແດ່ ເປັນຕົວແທນໃຫ້ແດ່ ສິ້ນໄປ ໃຫ້ພໍ່ໃຫຍ່ເປັນຕົວແທນໃຫ້ ເຄື່ອງດອງສັນດານ ຂອງເອື້ອຍສົມມະນັດ ທີ່ທ່ານຮຽກວ່າ ພະນິບພານ ເອົາໄວ້ໄປປາສາດ ໃນອະນາຄົດຕະການ ໃຫ້ອັນພໍ່ໃຫຍ່ພາມເປັນສະພານບຸນໃຫ້ເດີ ທັງເອື້ອຍສົມມະນັດ ໄຊຍະນາລີ ພັດຕານິ ສັບພະລຸກຂານິ ສະປະລິວາລານິ ຖື ສະປະລິວາລານິ ພິກຂຸສັງຄັດສະ ພິກຂຸສັງຄັດສະ ໂອໂນສະຍາມະ ໂອໂນສະຍາມະ ສາທຸໂນ ຖື ຖື ສາທຸໂນພັນເຕ ຖື ພິກຂຸສັງໂຄ ມາ ທຸຕິຍຳປິ ຕະຕິຍຳປິ ຕະຕິຍຳປິ ໃຫ້ຄົບແລ້ວບໍ່? ຄົບແລ້ວທາງນະ ຍັງພັນເຕ ຖືອ້າຍເຈົ້ານັ້ນ ພັດຕານິ ສັບພະລຸກຂານິ ແພ້ນາຍ ສະປະລິວາລານິ ປະຕິຄັນຫັນຕຸ ປະຕິຄັນຫັນຕຸ ອັມມະຫາກັງ ອັມມະຫາກັງ ທີຄະລັດຕັງ ທີຄະລັດຕັງ ຫິຕາຍະ ຫິຕາຍະ ສຸຂາຍະ ສຸຂາຍະ ຂ້າແກ່ພະສົງຜູ້ຈະເລີນ ຂ້າແກ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ຂໍນ້ອມຖວາຍ ຊຶ່ງພັດ ຊຶ່ງພັດຕາຫານ ຕົ້ນກາລະພຶກ ກັບທັງເຄື່ອງທີ່ເປັນບໍລິວານ ກັບທັງເຄື່ອງທີ່ເປັນບໍລິວານ ທັງຫຼາຍເຫຼົ່ານີ້ ທັງຫຼາຍເຫຼົ່ານີ້ ໃຫ້ແກ່ພະພິກຂຸສົງ ໃຫ້ແກ່ພະພິກຂຸສົງ ຂໍພະພິກຂຸສົງຈົ່ງຮັບ ຂໍພະພິກຂຸສົງຈົ່ງຮັບ ຖ້າຮັບແລ້ວ ຮັບແລ້ວ ຂໍໃຫ້ອຸທິດ ຂໍໃຫ້ອຸທິດ ເຖິງດວງວິນຍານ ເຖິງດວງວິນຍານ ຂອງນາງຂວັນຕາ ຂອງນາງຂວັນຕາ ຈົ່ງມາຢືນຮັບຈັບເອົາ ພອນບຸບຜາ ພີ່ນ້ອງ ຖ້າຕົກທຸກ ນາງຂວັນຕາ ຂໍໃຫ້ພົ້ນຈາກທຸກ ຖ້າໄດ້ສະເຫວີຍສຸກ ຂໍໃຫ້ໄດ້ສະເຫວີຍສຸກ ຂໍໃຫ້ໄດ້ສະເຫວີຍສຸກ ຍິ່ງໆຂຶ້ນໄປ ຍິ່ງໆຂຶ້ນໄປ ຕາບຕໍ່ເທົ່າ ຕາບຕໍ່ເທົ່າ ເຂົ້າສູ່ພະນິບພານ ເຂົ້າສູ່ພະນິບພານ ໃນອະນາຄົດຕະການ ໃນອະນາຄົດຕະການ ເບື້ອງໜ້ານັ້ນເທີນ ເບື້ອງໜ້ານັ້ນເທີນ ສາທຸ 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 ອະນຸໂມທາມິ ເອົາມາໂຮມກັນບັດນີ້ ເອົາເຂົ້າເຄນ ເອົາເຂົ້າມາໂຮມກັນເບິດກ່ອນ ບໍ່ຟ້າວ ຖ້າເຄນບັດດຽວ ເອົາມາໂຮມກັນ ສູດໜ້າສູດໃນ ຍາມເຮົາຖວາຍ ຢາກໃຫ້ງຽບ ຕັ້ງໃຈທານເດ້ ສາທຸ ສາທຸ ອະນຸໂມທາມິ ເອົາ ເພິ່ນຮັບແລ້ວແຫຼະເນາະ ຄາລະວະ ບັດນີ້ກຽມຢາດນ້ຳ ປຸນຍັງ ວາ ສຸໂຂ ວາ ຍາ ວັນຍາ ປະລິເທວະນາ ນະຕັງ ເປຕານັງ ປະທາຍະ ເອວັງ ຕິດທັນຕິ ຍາຕາໂຍ ໂອ ທັກຂິນາ ທິນນາ ສັງຄະເມ ສຸ ປະລິດທິຕາ ຕິກາລະຕັງ ຫິຕາຍະ ຕະຖານະໂສ ອຸປະກຳ ຕິທຳໂມ ຈະ ອາຍັງ ນິທັດສິໂຕ ເປຕານາ ອຸດທະຈັກກະຕາ ອຸລາລາ ພະລັນຈະ ພິກຂູນັງ ມານຸປາ ຕຸເມຫິ ປຸນຍັງ ປະສຸຕັງ ອານາປະກັນຕິ ທີຄະວາລັງ ປະຕິຄັນຫາມິ ອັນທະທານິ ມາຍັງ ພັນເຕ ອາວຸດສາມະ ບະຫູກິຈາມາຍັງ ບະຫູກະລະນິຍາ ຍັດສະທານິ ຕຸມຫິກະລັງ ວະຍັດຖາ ສາທຸ ພັນເຕ ສາທຸ ພັນເຕ ສາທຸ ພັນເຕ ນັ້ນ ແນວນັ້ນແຫຼະ ມັນເສຍສະມາທິ ກໍຖືວ່າໄດ້ມາຮ່ວມໃນງານມື້ນີ້ເນາະ ກຳລັງຄົ້ນຄວ້າທຸກຢ່າງ ຖືວ່າພວກເຮົາກໍແລ້ວ ແລ້ວກໍກິນເຂົ້າ ແລ້ວກໍແມ່ນທາງແມ່ພັນກໍສືບຕໍ່ໃຫ້ມັນທັນເດີ ພາຕູດມົງຄຸນເພິ່ນໃຫ້ມັນທັນເດ້ ໃຫ້ມັນແລ້ວ ມາແຕ່ພຸ້ນແລ້ວກະຢ່າລືມເດີ ພາເຂົ້າອີກໄດ໋ເນາະ ກຽມໃສ່ຖົງຢອກຖົງຢາງ ພີ່ນ້ອງເຮົາໄດ້ສັກກາລະ ຖ່າຍເອົາອັນຜູ້ໃຫຍ່ບ້ານອີກກ່ອນ ຂວັນໃຈ FC ຂ້ອຍ ຢ່າລືມທູບທຽນ ບັດເຮົາຊິເອົາທຽນໃຕ້ຄາລະວະບ່ອນໄວ້ລູກກໍຊິບໍ່ມີເດ້ບັດນີ້ເນາະ ຊິໄດ້ຂໍນຳຍາປູ່ຢູ່ວັດໄດ໋ ທ່ານກະກຽມໄວ້ເນາະ ກະກຽມໄວ້ເດີ ເຮົາໄປໄວ້ຢູ່ຫັ້ນ ພຸ້ນແຫຼະພີ່ນ້ອງເຮົາ 3 ປີພຸ້ນແຫຼະບັດນີ້ເນາະ 3 ປີ ໂທ້ ແລ້ວນີ້ກໍຖືວ່າທາງຄອບຄົວເພິ່ນກໍຈະໄດ້ຈັດສັນຕາມຮີດຕາມຄອງເນາະ ກໍຈະໄດ້ເອົາງົວເຂົ້າໄປລ້າງດິນ ເພື່ອໃຫ້ມັນຈົບມັນງາມ ພີ່ນ້ອງ. ອມເນາະ ກໍຈະໄດ້ແຈ້ງການໃຫ້ແກ່ບັນດາພີ່ນ້ອງເຮົາໄດ້ຮັບຮູ້. ໄປພໍ້ນຳກັນໃຫ້ພີ່ນ້ອງບັດນີ້ເນາະ ຖືວ່າທາງຄອບຄົວເພິ່ນກໍເວົ້າກັນແລ້ວ ເພື່ອຈະເຮັດຕາມຮີດທີສອງຄອງ 14 ເນາະ ເພື່ອບໍ່ໃຫ້ແພ້ແນ່ເນາະ ກໍຈະໄດ້